ໃນທ້າຍອາທິດຜ່ານມານີ້, ສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ກັບສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ໄດ້ແຂ່ງຂັນກິລາບານເຕະມິດຕະພາບຂຶ້ນ ເນື່ອງໃນໂອກາດທີ່ຄະນະຜູ້ແທນທັງສອງແຂວງໄດ້ຈັດກອງປະຊຸມພົບປະແລກປ່ຽນ ແລະ ຖອດຖອນບົດຮຽນຮ່ວມກັນທາງດ້ານວຽກງານການຄ້າ, ກໍໄດ້ສ້າງຂະບວນການແຂ່ງຂັນກິລາບານເຕະມິດຕະພາບຂຶ້ນຢູ່ທີ່ເດີ່ນບານເຕະແສງມີໄຊ ເມືອງປາກຊັນ ແຂວງບໍລິຄຳໄຊ. ເຊິ່ງທີມສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ນຳໂດຍທ່ານ ເລື່ອນວິໄລ ຈັນທະລາພັນ ຮອງເລຂາພັກແຂວງ, ຝ່າຍແຂວງວຽງຈັນ ນຳໂດຍທ່ານ ສີທົນ ແສງພະຈັນ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງວຽງຈັນ. ສຳລັບການແຂ່ງຂັນໃນຄັ້ງນີ້ ກໍເພື່ອເປັນການຮັດແໜ້ນຄວາມສາມັກຄີມິດຕະພາບສຸຂະພາບ ລະຫວ່າງຄະນະຜູ້ແທນສະພາການຄ້າ ແລະ ອຸດສາຫະກຳທັງສອງ ກໍຄືແຂວງບໍລິຄຳໄຊກັບແຂວງວຽງຈັນ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ການແຂ່ງຂັນເລີ່ມຂຶ້ນ, ຕ່າງຝ່າຍຕ່າງບຸກ ແລະ ຕ່າງຝ່າຍຕ່າງຮັບ, ເຮັດໃຫ້ເກມການແຂ່ງຂັນມີຄວາມດຸເດືອດ ແລະ ມ່ວນຊື່ນ. ທ່າມກາງກອງຊົມກອງເຊຍໃຫ້ກຳລັງໃຈທັງສອງທີມ. ຈົບໃນເຄິ່ງເວລາທຳອິດ, ເປັນທີມສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ເປັນຝ່າຍຂຶ້ນນຳທີມສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊໄປ 2 ປະຕູຕໍ່ 0. ພໍເລີ່ມເຂົ້າສູ່ເກມການແຂ່ງຂັນໃນເຄິ່ງເວລາທີສອງ, ທັງສອງທີມໄດ້ມີການປ່ຽນໂຕຜູ້ເຫຼັ້ນ ພ້ອມທັງມີການແກ້ເກມ, ເຮັດໃຫ້ການແຂ່ງຂັນຍິ່ງມີຄວາມດຸເດືອດມ່ວນຊື່ນ ແລະ ຕ່າງຝ່າຍຕ່າງບຸກໃສ່ກັນຢ່າງຕໍ່ເນື່ອງ ເພື່ອຫວັງຍິງປະຕູຄູ່ຕໍ່ສູ້, ເຊິ່ງທີມສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ກໍມາປະສົບຜົນສຳເລັດ ຕີຕື່ນຂຶ້ນມາ 4 ປະຕູ. ສ່ວນທີມສະພາການຄ້າ ແລະ ອຸດສາຫະກຳແຂວງວຽງຈັນ ໄດ້ອີກ 1 ປະຕູ. ຈົບການແຂ່ງຂັນ, ທີມບານເຕະສະພາການຄ້າ ແລະ ອຸດສາຫະກຳແຂວງບໍລິຄຳໄຊ ເປັນຝ່າຍເອົາຊະນະທີມບານເຕະແຂວງວຽງຈັນໄປໄດ້ດ້ວຍຄະແນນ 4 ປະຕູຕໍ່ 3, ເຊິ່ງເຮັດໃຫ້ການແຂ່ງຂັນໃນຄັ້ງນີ້ມີຄວາມມ່ວນຊື່ນ ແລະ ເຕັມໄປດ້ວຍມິຕິຈິດມິດຕະພາບທີ່ດີຮ່ວມກັນຢ່າງແໜ້ນແຟ້ນ.